ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກທຸກໆທ່ານເນາະ. ມື້ນີ້ກໍມາພົບກັບຊ່ອງສາວລາວສະຫວັນຄືເກົ່າເນາະພີ່ນ້ອງ. ມື້ນີ້ກໍມາເບິ່ງບ່າວລາວກັບທ້າວພໍ່ເກັບເຂົ້າຂຶ້ນໝ່ອງເກັບເຂົ້າເນາະ ເອົາໄວ້ເພື່ອຕຽມຊິປັ່ນນີ້ແຫຼະ. ອັນນີ້ເຮົາກໍໄດ້ສອງມື້ເນາະນີ້. ອັນນີ້ເຂົ້າເຮົາກໍໄດ້ສອງມື້ ຍັງບໍ່ໄດ້ເກັບ ຍັງບໍ່ໄດ້ໄວ້ເປັນລະບຽບເນາະ ເພາະວ່າຍັງເຫຼືອອີກລອບໜຶ່ງທີ່ເຮົາຂົນຂຶ້ນມາໄວ້ເນາະ. ອັນນີ້ເປັນລອບແລກ ຍັງອີກລອບໜຶ່ງເນາະ ຍັງບໍ່ເບິດເນາະພີ່ນ້ອງ. ກໍໄດ້ເຂົ້າປະມານນີ້ແຫຼະ ເກັບໄວ້ຢູ່ນີ້ ຢູ່ກາງໄຮ່ນາເລີຍນີ້ ປູ້ນ ຖຽງຢູ່ໄກໆພຸ້ນ. ນີ້ເນາະ ຊຸມເກັບເຂົ້າເຮົາກໍໄດ້ປະມານນີ້ແຫຼະພີ່ນ້ອງເອີຍ. ລົມພັດເຢັນດີ ຫຼັງຈາກທີ່ບ່າວລາວເພິ່ນມັດເຂົ້າ ພໍ່ມັດເຂົ້າ ແລ້ວກໍຂົນເຂົ້າຂຶ້ນລົດຮຽບຮ້ອຍ ແລ້ວກໍມາກອງຢູ່ພີ້ແຫຼະ ອະເຍາະຢູ່ເນາະ. ນີ້ ໄປຂົນຕໍ່ເນາະພີ່ນ້ອງ ດຽວຂ້ອຍກໍໄປຂົນເຂົ້າຕໍ່ ຂົນເຂົ້າແລ້ວມາໄວ້ໝ່ອງນີ້ຄືເກົ່າ ຕາມໄປໄຮ່ນານຳກັນເລີຍເນາະພີ່ນ້ອງ. ນີ້ເນາະ ຖ້າເຮົາກອງໄວ້ແບບນີ້ ດຽວເຮົາກໍຊິມາຈັດລະບຽບລຽງ ລຽງເປັນລະບຽບຄືແບບນັ້ນນະເນາະ ແບບນັ້ນລຽງກັນຮຽບຮ້ອຍແລ້ວ. ອັນນີ້ຫາບໍ່ທັນໄດ້ລຽງນີ້ເນາະພີ່ນ້ອງ ບໍ່ທັນໄດ້ລຽງຮຽບຮ້ອຍເນາະ. ຕໍ່ກັນເລີຍ ພຸ້ນ ພຸ້ນ ບ່ອນຂົນເຂົ້າກໍໄດ້ ບາງພໍ່ຍ່າງງົມໆຢູ່ພຸ້ນແຫຼະເນາະ. ດຽວເຮົາກໍຊິລົງໄປຂົນເຂົ້ານຳເພິ່ນຄືກັນເນາະ. ຂ້ອຍຂົນໃສ່ລົດໄດ້ເທື່ອລະຄັ້ງລະ ເທື່ອລະສາມມັດພີ່ນ້ອງ ໜັກຄືຈັ່ງວ່າ. ນອນໄຮ່ນອນນາ ຍາມຄ່ຳຍາມນາວ່າຊີ້ກໍໄດ້ ຂົນເຂົ້າຂົນນ້ຳເນາະ. ໂອ້ ໄດ້ຍ່າງລົງໄປຂົນເຂົ້ານຳເພິ່ນ ທາງໃຕ້ກໍເຫຼືອງເບິດເລີຍ ກ່ຽວແຖວໂນ້ນນີ້ແລ້ວເລີຍ ກ່ຽວອີກມື້ອື່ນ ອີກມື້ອື່ນມື້ຮືກໍແລ້ວແຫຼະ ແຖວໂນ້ນ ແລ້ວກໍລົງໄປກ່ຽວພຸ້ນລະ ແຖວລຸບໆ ທີດຽວເຫັນເຫຼືອງໆພຸ້ນລະພີ່ນ້ອງເອີຍ. ຫັ້ນເດ ນີ້ມັດເຂົ້ານີ້ແຫຼະ ເຮົາຊິຂົນຂຶ້ນລົດຫັ້ນເນາະ ເພາະວ່າພໍ່ກັບພະເອກເພິ່ນມັດຮຽບຮ້ອຍເນາະພີ່ນ້ອງ ແລ້ວກໍຊິມາຂົນຂຶ້ນລົດ. ໂອເຄ ຂ້ອຍຈະໄປຂົນເຂົ້າກ່ອນເດີພີ່ນ້ອງ ບາດນີ້ ອໍ ຖ້າເພິ່ນຈອດລົດດີຮຽບຮ້ອຍກ່ອນເນາະ. ບັນຍາກາດລອບໆ ກໍມື້ນີ້ອາກາດດີຫຼາຍ ລົມພັດວອຍໆ. ຊ່ວງນີ້ເວລາກໍບໍ່ຄ່ອຍຊິຫຼາຍປານໃດເນາະ ກ່ຽວເຂົ້າກ່ຽວນ້ຳອີ່ຫຍັງແດ່ ມີເວລາໜ້ອຍໜຶ່ງກໍເລີຍຢາກ ນັ້ນ ລົງໄປຮຽບຮ້ອຍແລ້ວພີ່ນ້ອງເອີຍ. ຖອຍໄປໂລດ. ຖອຍມາເລີຍ ຖອຍໄປເຮີ້ຍ. ໂອເຄພີ່ນ້ອງ ໄປຂົນເຂົ້າກ່ອນເດີ. ຕອນນີ້ເຮົາກໍຂົນໄດ້ສອງໄຮ່ແລ້ວເນາະ ຂຶ້ນລົດ ແລ້ວກໍຊິໄປໄຮ່ຕໍ່ພຸ້ນ ໄຮ່ນຳພໍ່ພຸ້ນເນາະພີ່ນ້ອງ. ເອກຂ້ອຍເປັນຄົນຂັບລົດເນາະມື້ນີ້ ເມື່ອຍວອຍໆແລ້ວພີ່ນ້ອງເອີຍ. ດີແຕ່ມັນລົມແດ່ເນາະ ແດດແຕ່ກໍມີລົມເນາະພີ່ນ້ອງ ຖືວ່າເຢັນຢູ່. ຕາມເພິ່ນໄປເບິ່ງກັນເລີຍເນາະ. ຊ່ອຍກັນເຮັດເນາະພີ່ນ້ອງ ຊ່ອຍກັນຜູ້ລະໄມ້ລະມືກໍຊິແລ້ວໄວເອງມັນນັ້ນແຫຼະ. ພໍ່ລາວກຳລັງເກັບທ່ອນໆເຂົ້າກັນ ກຳລັງໂງ່ລົດມາເນາະ ຊິເອົາເຂົ້າຄັນໃຫ້ນີ້ແຫຼະນີ້ ຄັນນານີ້ ຊິມາເກັບເອົາເຂົ້າເປັນມັດເປັນມັດຢູ່ນີ້. ດຽວໃຫ້ເພິ່ນຈອດລົດຈົບດີ ເຮົາກໍຊິຂົນເຂົ້າທີ່ເປັນກອງໆ ກອງນັ້ນແຫຼະຂຶ້ນໃສ່ລົດ. ຂົນເຂົ້າກັນເດີບັດນີ້ພີ່ນ້ອງເອີຍ. ບໍ່ມີມືກ້ອງ ພີ່ນ້ອງອາດຈະບໍ່ເຫັນວ່າຂ້ອຍຂົນຫຼືບໍ່ຂົນເນາະ ແຕ່ທີ່ຈິງຂ້ອຍກໍຂົນເນາະພີ່ນ້ອງ ແຕ່ບໍ່ມີມືກ້ອງໃຫ້ມື້ນີ້. ນ້ອງສາວພຸ້ນໜຶ້ງເຂົ້າໜຶ້ງນ້ຳຢູ່ເທິງຖຽງພຸ້ນເນາະ ກ່ຽວເຂົ້າແລ້ວເພິ່ນກໍໄປໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ ຫົດຜັກຫົດຫຍ້າຢູ່ເທິງຖຽງພຸ້ນ. ໂອເຄ ໄປຂົນເຂົ້າກ່ອນ. ຕອນນີ້ກໍຂົນເຂົ້າຂຶ້ນເຕັມລົດຄືເກົ່າພີ່ນ້ອງເອີຍ. ລົດທີສອງເນາະ ນີ້ ເຮົາກໍຊິໄປເກັບຢູ່ຍຸງ ຢູ່ຊຸມໄວ້ເຂົ້າພຸ້ນແຫຼະ. ຮ້ອນ ຂົນຂຶ້ນເຕັມແລ້ວກໍໄປເກັບແລ້ວບັດນີ້. ບັນຍາກາດຍາມແລງໆເນາະ ລົມພັດວອຍໆ ພັດວີໆ. ຫຍ້າຫຼາຍໆເນາະແນວນີ້. ຮອດແລ້ວເນາະພີ່ນ້ອງ ໄປຖອຍລົດ. ດຽວເຮົາເຂົ້າກອງໄວ້ ແລ້ວຕອນຄືນເຮົາກໍຊິເອົາຜ້າຢາງຄອບໄວ້. ປົກກະຕິມັນຊິມີຫຼັງຄາແຫຼະ ຫຼັງຄາມຸງດ້ວຍຫຍ້າ ແຕ່ວ່າຫຍ້າມັນຮົ່ວເບິດແລ້ວ ມັນເພ ມັນພັງໝົດເລີຍ ພໍ່ມັນກໍເລີຍຮື້ອອກ ເອົາຜ້າຢາງປິດ. ບາດທີນີ້ເນາະພີ່ນ້ອງ ອັນເປັນບັນຍາກາດຍາມແລງໆເດ້ນີ້ ປະມານ 5 ໂມງແລງນີ້ແຫຼະ ຫຼືວ່າ 5 ໂມງກວ່າໆແລ້ວເນາະ ຕາເວັນກຳລັງຊິຕົກ. ໄປຂົນເຂົ້າກັນເດີບາດນີ້ ໃຫ້ບ່າວລາວຂົນຖິ້ມລົງກ່ອນ. ຂົນຖິ້ມລົງ ໃຫ້ມັນເຕ້ຍໆ ຈັ່ງຊິໄປຂົນ ມັນສູງໂພດ ຍູ້ບໍ່ເຖິງ. ກະທ່ອມ ກະທ່ອມມ້ຽນເຂົ້າກໍໄດ້ ສຸກກຸ້ມ ທັງລຸ່ມໆພຸ້ນ ທີ່ຫຼຽວເຫັນເຂົ້າເຫຼືອງກຸ້ມຢູ່. ເນາະ ຫອມໆ ກິນເຂົ້າ. ປົກກະຕິນີ້ຊິຕີເອົາ ຕີເອົາ ແລ້ວກໍເອົາເຟືອງມາເຮັດຊຸມນອນ ອຸ່ນເຊີຍຍາມໜາວພີ່ນ້ອງເອີຍ. ອັນນີ້ເປັນລົດທີສາມເນາະພີ່ນ້ອງ ລົດທີສາມຊິບໍ່ຄ່ອຍເຕັມ ເພາະວ່າເມື່ອກີ້ນີ້ສາມສີ່ໄຮ່ ຫຼືວ່າສາມສີ່ກະປ໋ອກ ເຮົາແບກເອົາເນາະ ລົດເຂົ້າບໍ່ໄດ້ ແບກເອົາໄປໃສ່ກອງຫວ່າງທີ່ໄວ້ເຂົ້າ ແບກເອົາສອງຄົນກໍພໍເນາະ ບ່າວລາວເພິ່ນກໍເກັບຂຶ້ນລົດນີ້ ໄດ້ສ່ຳນີ້ລະ ລົດທີ່ເຫັນນີ້ແຫຼະ ບໍ່ເຕັມ ລົດທີສາມ ໄປເບິ່ງຢູ່ກອງກັນເລີຍເນາະ ບາດນີ້. ຕາເວັນກໍໃກ້ຊິຕົກດິນແລ້ວເນາະ ລົມກໍພັດວອຍໆເລີຍ. ບັນຍາກາດຍາມແລງກໍຈັ່ງຊີ້ແຫຼະພີ່ນ້ອງ ເຢັນສະບາຍ. ເຫຼືອແຕ່ພຸ້ນ ແຖວພຸ້ນເຮົາບໍ່ທັນໄດ້ກ່ຽວເນາະ ແຖວໂນ້ນນີ້ກ່ຽວແລ້ວ ເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກອັນເນາະ ຍັງເຫຼືອແຖວລຸ່ມໆພຸ້ນ. ມື້ນີ້ກໍຄ່ຳແລ້ວພີ່ນ້ອງ ດຽວເຮົາຂົນເຂົ້າມ້ຽນເຂົ້າໄປຮຽບຮ້ອຍ ເຮົາຊິເຂົ້າເມືອນອນໃນບ້ານເນາະມື້ນີ້ ເພາະວ່າແບັດເບິດພີ່ນ້ອງ. ມື້ໜຶ່ງນອນນາ ມື້ໜຶ່ງນອນບ້ານຈັ່ງຊີ້ເດ້ ເພາະວ່າຢູ່ນາບໍ່ມີໄຟຟ້າເນາະ ບໍ່ມີເງິນຊື້ອັນຫຍັງ ຄືເຂົາທີ່ແບບບໍ່ຕ້ອງໃຊ້ໄຟຟ້ານະ ເຂົາເອີ້ນຫຍັງ ເອີ້ນບໍ່ເປັນ ໂຊລາເຊວອີ່ຫຍັງພີ່ນ້ອງ. ເວົ້າຜິດເວົ້າຖືກຕ້ອງຂໍໂທດຂໍອະໄພຫຼາຍໆເນາະ ເວົ້າບໍ່ເປັນເນາະພີ່ນ້ອງເອີຍ. ຍາມແລງມັນຊິອາກາດດີນີ້ ອາບນ້ຳນີ້ໜາວຂະໜາດແລ້ວແຫຼະນີ້. ເບິ່ງ ສັງເກດເບິ່ງໃບໄມ້ມັນປິວພີ່ນ້ອງ ວຸ່ນໆຢູ່ ຊຸ່ມໄວ້ເຂົ້າລາວກໍໄດ້. ນີ້ເນາະ ອີກມຸມໜຶ່ງ ແຕ່ກ່ອນມັນຊິເປັນຫຍ້າ ມັນຊິເປັນຫຍ້າ ມັນຊິເບິດ ບາດນີ້ຫຍ້າມັນອັນຫຼາຍຫັ້ນນະ ກໍເລີຍມ້າງອອກເນາະພີ່ນ້ອງ ໄມ້ມັນກໍຫັກ. ນີ້ເນາະພີ່ນ້ອງ ຫຼັງຈາກທີ່ຂົນຂຶ້ນມາກອງອະຍຸ ກໍຊິເອົາຜ້າຢາງປະມານນີ້ແຫຼະປິດໄວ້ ຢ້ານຝົນຕົກຮຳເນາະ ເພາະວ່າບໍ່ມີຫຼັງຄານີ້ແຈ້ງກາງປາງຢູ່ ຫຼັງຄາບໍ່ມີ ຕ້ອງໃຊ້ຜ້າຢາງປິດ ວິດຊ້ຳຜ້າຢາງຄຸມບໍ່ຢູ່. ຊິໄດ້ບໍ່? ໄດ້ ນີ້ ເຮົາໄດ້ເອົາໂຕຂາດໆໂຕນັ້ນມາປິດພ້ອມອີກ. ເຮົາມັນພາກະຖືກເບິດແລ້ວຫົວເຂົາ. ນີ້ເນາະ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບຄລິບພຽງສ່ຳນີ້ເນາະ. ມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ຫຼືວ່າກົດສັ່ນກະດິ່ງ ເພື່ອຊິບໍ່ພາດຄລິບໃໝ່ໆຂອງເຮົາເນາະ. ພົບກັນໃໝ່ຄລິບໜ້າພີ່ນ້ອງ ສຳລັບຄລິບນີ້ຊິຂໍກ່າວຄຳວ່າສະບາຍດີ. ຫາແນວມາປິດເຖາະແມ່. ໂອເຄ ໄປແລ້ວ ພົບກັນໃໝ່ພີ່ນ້ອງ. ອັນນີ້ຄືກອງເຂົ້າເນາະ ກອງເຂົ້າບ້ານຂ້ອຍ ແຕ່ປົກກະຕິເພິ່ນຊິເຮັດລານທາດ້ວຍຂີ້ຄວາຍ ແຕ່ດຽວນີ້ບໍ່ໄດ້ເຮັດແລ້ວ ເພາະວ່າປັ້ນເອົາແຕ່ເກົ່າຕີເອົາແລ້ວຊິເຮັດເນາະພີ່ນ້ອງ. ໄປແລ້ວ ໄປແລ້ວ ພົບກັນໃໝ່ເດີ.